ດີທຸກຄົນ, ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຂອງກິດສານານັນສາດ. ມື້ນີ້ມາເປີດຄລິບຕອນເຊົ້າໆ ເຊົ້າທີ່ສຸດໃນໂລກ ກໍເລີຍ ມື້ນີ້ຫັ້ນນະ ມື້ນີ້ຫັ້ນກິດຊິໄດ້ອອກເດີນທາງທຸກຄົນ, ກິດຊິໄປທ່ຽວເນາະ ໄປທ່ຽວບຸນປີໃໝ່ຢູ່ທີ່ ແຕ່ບໍ່ຮູ້ເນາະທຸກຄົນເນາະ ແລ້ວກະກຳລັງຊິເດີນທາງຂຶ້ນໄປນະຄອນຫຼວງວຽງຈັນກ່ອນເນາະ. ກ່ອນອື່ນກິດຊິໄປທ່ຽວໃສນີ້ ກິດຕ້ອງໄປນະຄອນຫຼວງວຽງຈັນກ່ອນ ເພາະວ່າເປັນຫຍັງບໍ່ຮູ້ ຕ້ອງໄດ້ໄປທາງນັ້ນ ເພາະວ່າເຮົາໄປທາງ ບໍ່ບອກ. ລະອັນນີ້ກໍຄືກະເປົາທີ່ກິດໄປທຸກຄົນ ວ່າກິດຊິໄປຈັກມື້ ອັນວ່າງ່າຍໆໜຶ່ງ ກິດໄປຄັ້ງນີ້ໄປອ່າວດົນໜ້ອຍໜຶ່ງ ບໍ່ຮູ້ນຳເພິ່ນ. ແລ້ວກໍຄືເຮົາກະກຽມເຄື່ອງໄວ້ຕັ້ງ 2 ມື້ທີ່ແລ້ວນະ ຄວາມບໍ່ຟ້າວ ບໍ່ຄ່ອຍດີໃຈປານໃດຫັ້ນນະ ຕື່ນເຕັ້ນ ກໍຈະເປັນຊ່ອງທາງ ໂອ້ ແຈ້ງດີ ແລ້ວກໍຄືບໍ່ຮູ້ວ່າຊິພາພີ່ໆ ຊິໄປໃສ ແຕ່ກະຊິບອກທາງທ້າຍຄລິບພຸ້ນລະທຸກຄົນ ແຕ່ວ່າຕອນນີ້ຍັງບໍ່ທັນໄດ້ບອກເທື່ອເນາະທຸກຄົນເນາະ. ແລ້ວກະຕອນນີ້ຫັ້ນເປັນເວລາປະມານ 10 ໂມງ ຫຼືວ່າ 7 ໂມງຍັງນີ້ແຫຼະ ແຕ່ງໂຕແລ້ວແຕ່ຕອນ 6 ໂມງເຄິ່ງ ບໍ່ທັນຟ້າວປານໃດນະ ບໍ່ຄ່ອຍຟ້າວນະ ບໍ່ຄ່ອຍມັກໄປທ່ຽວປານໃດຫັ້ນນະທຸກຄົນ. ເດີນທາງເທື່ອນີ້ຄືກິດເດີນທາງຄົນດຽວເດີ. ອຸ້ຍຕາຍ ຄິດວ່າຊິມັນເນາະ ແລ້ວກໍຄືກິດເປັນຄົນໜຶ່ງທີ່ແບບເດີນທາງຄົນດຽວມາໂດຍຕະຫຼອດ ຕັ້ງແຕ່ຕອນທີ່ຍັງນ້ອຍໆ ຕອນກິດປະມານ ປ.4 ເພາະວ່າກິດຕອນນັ້ນກິດໄປຮຽນຢູ່ ກິດກະທ່ຽວໄປທ່ຽວມາ ໄປຫາພໍ່ຫາແມ່ ໄປພຸ້ນໄປພີ້ຕະຫຼອດຫັ້ນນະທຸກຄົນ ກໍຄືແບບລຶ້ງເລີຍ ລຶ້ງໃນການເດີນທາງຄົນດຽວ. ບໍ່ໜ້າເຊື່ອວ່າໃຫຍ່ມາລະຊິເປັນຢູທູບເບີເນາະ ມັກເດີນທາງແຮງ ມາເປັນຢູທູບເບີເລີຍ. ແລ້ວກໍຄືໄປຄັ້ງນີ້ໄປເດີນທາງໄປຄົນດຽວ ໄປທີ່ນະຄອນຫຼວງວຽງຈັນ ແລ້ວກໍໄປຫາອາວ ອາວກໍພາໄປ ແຕ່ວ່າເດີນທາງແຕ່ລ່ອງຊານໄປນີ້ຄົນດຽວຊື່ໆເດ້ ແຕ່ລ່ອງຊານໄປນະຄອນຫຼວງຄົນດຽວຊື່ໆ ແຕ່ແບບເດີນທາງໄປທາງອື່ນຄົນດຽວມັນບໍ່ເຄີຍໄປ ຕ້ອງມີແບບມີພີ່ນ້ອງໄປນຳ ແບບຄືພີ່ນ້ອງແມ່ ພີ່ນ້ອງພໍ່ຫັ້ນນະ ໄປຄົນດຽວຫັ້ນນະ ຈຶ່ງເປັນຕາຢ້ານເນາະ ເພາະວ່າກິດຫັ້ນລຶ້ງແຕ່ຢູ່ທາງນະຄອນຫຼວງວຽງຈັນ ກິດຮູ້ເສັ້ນທາງນະຄອນຫຼວງວຽງຈັນ ສ່ວນທາງອື່ນນີ້ກິດຊິບໍ່ຈື່ເລີຍ. ແລ້ວກໍຄືຕອນນີ້ກຽມຕອກກຽມໂຕເພື່ອທີ່ຊິເດີນທາງແບບສັກປະມານ ແມ່ ບ່ອນເຮົາໄປນີ້ຊິປະມານຈັກຫຼັກວະແມ່? ແຕ່ເຮົາໄປນີ້ຮອດພຸ້ນຫັ້ນນະຈັກຫຼັກ? 500-600 ຫວາ? ໜ້າຊິບໍ່ກາຍເນາະ. ຄາດເດົາໄວ້ວ່າປະມານ 500-600 ກິໂລ ແຕ່ຖ້າ ກູຄິດວ່າຕ້ອງກາຍຕິແຫຼະ ຖ້າຊິບໍ່ເກືອບພັນ. ເດີນທາງຍາວໄກເດ້ ແລ້ວປີໃໝ່ພຸ້ນແຫຼະຈຶ່ງຊິໄດ້ກັບບ້ານ. ມື້ນີ້ເປັນວັນທີ 11 ອອກເດີນທາງມື້ແລງ ກໍປະມານນີ້ແຫຼະທຸກຄົນ. ທຸກຄົນລໍຕິດຕາມຊົມເບິ່ງໄດ້ເລີຍວ່າກິດຊິໄປທ່ຽວໃສ ຄືມາເດີນທາງໄກແທ້ ເດີນທາງຂ້າມມື້ຂ້າມຄືນເດ້ ເດີນທາງໂຕນີ້ນະ ບັກໄກໆໜຶ່ງ. ກິດຕື່ນເຕັ້ນ ເພາະວ່າກິດບໍ່ໄດ້ໄປດົນ ດົນ ທຸກຄົນກໍໜ້າຊິຮູ້ ຖ້າວ່າກິດບໍ່ໄດ້ໄປດົນ ກິດຊິໄປປະເທດອັງກິດ ບໍ່ແມ່ນ ດຽວຖ້າພໍ່ເຮັດວຽກແລ້ວລະ ນ້ອງກິດເວົ້າ ຖ້າພໍ່ເຮັດວຽກແລ້ວ ຊິໃຫ້ພໍ່ໄປສົ່ງຢູ່ຄິວລົດ ແລ້ວກະໃຫ້ພີ່ໆ FC ເນາະ ຕິດຕາມເບິ່ງໄດ້ເລີຍເດີວ່າ ກິດໄປທ່ຽວຄັ້ງນີ້ ກິດຊິໄປທ່ຽວໃສ ແລ້ວກະຊິມ່ວນສ່ຳໃດ ຮັບປະກັນຄວາມມ່ວນເລີຍ ເພາະວ່າກິດໄປເທື່ອນີ້ຕ້ອງມ່ວນແນ່ນອນທຸກຄົນ. ແລ້ວກະກິດກະຊິຖ່າຍວິວທາງສອງຂ້າງທາງທີ່ກິດເດີນທາງແຕ່ລ່ອງຊານໄປນະຄອນຫຼວງວຽງຈັນ ວ່າມີການປ່ຽນແປງອັນໃດແດ່. ກໍຄືຢູທູບເບີຫຼາຍໆຄົນທີ່ເຂົາເຈົ້າມາທ່ຽວລ່ອງຊານ ເຂົາເຈົ້າກໍຊິຣີວິວເສັ້ນທາງທຸກຄົນ ເພາະວ່າເສັ້ນທາງລ່ອງຊານນີ້ຊິໂຫດເນາະທຸກຄົນເນາະ. ແລ້ວກະຈັ່ງໃດທຸກຄົນກໍລໍຕິດຕາມຊົມຜົນງານກິດໄດ້ເລີຍ. ກິດອອກຈາກພໍ່ຈາກແມ່ອີກແລ້ວ ວັນນີ້ກໍໄດ້ ລະເງິນໝົດພຸ້ນແຫຼະ ຈຶ່ງຊິໂທຫາອີ່ແມ່. ເງິນໝົດລະກິດຊິໄລຟ໌ສົດເດີທຸກຄົນເດີ. ຢ່າລືມສົ່ງສະຕິກເກີມາໃຫ້. ແລ້ວກໍຄືບັດນີ້ຫັ້ນນະ ກິດກະຕຽມເບິ່ງໄດ້ເລີຍ ກິດຊິພາທຸກຄົນອອກເດີນທາງໄປໃນຮອບຫຼາຍເດືອນ. ຫຼາຍເດືອນແລ້ວທຸກຄົນ ທີ່ບໍ່ໄດ້ເດີນທາງຂຶ້ນໄປນະຄອນຫຼວງວຽງຈັນ ລວມໆກັນທີ່ປະມານ 1 ເດືອນ ເພາະວ່າເຮົາໄປໃນຊ່ວງເດືອນ 3 ເດີນທາງໄປນະຄອນຫຼວງວຽງຈັນ ແລ້ວອັນນີ້ກໍເດືອນ 4 ອ້າວ ແມ່ນລະ ເດືອນ 4 ເດືອນ 5 ເດືອນ 4 ໄປທຸກຄົນ ດຽວເຮົາໄປກັນທຸກຄົນ ລໍຕິດຕາມຊົມເບິ່ງໄດ້ເລີຍວ່າຊິໄປໃສ ແລ້ວກະລໍເບິ່ງວິວຂ້າງທາງໄດ້ເລີຍວ່າຊິງາມສ່ຳໃດ ດຽວຊິພາທຸກຄົນໄປ ບາຍບາຍ. ປ້ານີ້ ຕອນນີ້ຕາເວັນຂຶ້ນລະ ຊິໜີປະອີ່ແມ່ຈັກເດືອນກ່ອນ. ນີ້ບາຍ ແມ່ກໍມີແຮງ ໄປ ວັນນີ້ກິກຊິໄປກ່ອນເດີ ບາຍບາຍ ເງິນໝົດລະຊິໂທ ບາຍບາຍ ໄປກ່ອນທຸກຄົນ ບັດນີ້ນະ ບາຍບາຍ ຊິຊື້ເຄື່ອງມາຕ້ອນເດີ ຊື້ຂະໜົມຂີ້ຕົວະ ໄປທາງນັ້ນຕ້ອງຊື້ຂະໜົມຂີ້ຕົວະ ໄປ. ອ້າ ເບິ່ງບັກນ້ອຍໆນີ້ ບັກເທ່ໆ ທຸກຄົນ ເບິ່ງ ເບິ່ງໄວ້ ເບິ່ງບັກນ້ອຍໆນີ້ກ່ອນນະ ປ້າ ໂຄດເທ່ ໄອດີຊິໄປຫຼິ້ນສົງການຢູ່ໂຮງຮຽນທຸກຄົນ. ນີ້ທຸກຄົນ ຕອນນີ້ຂີ່ອອກມາທາງນອກທາງລະ ຍັງຢູ່ເຂດບ້ານໂພນມ່ວງຢູ່ທຸກຄົນ. ເຮືອນ ອັນນີ້ແມ່ນເຮືອນອ້າຍອັນເດີບຸກ ອັນນີ້ຄົນຊື່ ແລະ ອັນນີ້ແມ່ນເຮືອນອ້າຍສົມຫວັງ ເພິ່ນເປັນອ້າຍນ້ອງດຽວ ສອງຄົນນີ້ເປັນຄົນເຕ້ຍດຽວ ກຳລັງອອກໄປ ພໍໄປສົ່ງນີ້ ເບິ່ງອະນຸວັດແຕ່ງໂຕ ວ້າວ ໂຄດຫຼໍ່ເລີຍເນາະ ອ້າຍເນາະ. ອ້າຍໄປເສີມື້ນີ້ ໄປໂຮງຮຽນ ໄປຫຼິ້ນ ໄປກິນລ້ຽງ ຫຼິ້ນສົງການຫັ້ນຫວາ? ໄປເຮັດຂວັນຢູ່ໂຮງຮຽນ ຕັ້ງແຕ່ກິກຮຽນມາ ກິກຍັງບໍ່ເຄີຍຫຼິ້ນສົງການຢູ່ໂຮງຮຽນຈັກເທື່ອ. ບໍ່ເຈັບກັດແມ່. ນີ້ ອໍ ໃສ່ແວ່ນຕາ ຊື້ແວ່ນຕາ. ມື້ວານນີ້ບໍດີຊື້ເຄື່ອງເບິດແສນປາຍ ຊື້ເຄື່ອງອີເກຍເລີຍ. ແນວມັນເທ່ເນາະ. ໄປ ໄປກັນຕໍ່ທຸກຄົນ. ປ້ານີ້ທຸກຄົນ ຕອນນີ້ກິກອັນມາຮອດຄິວລົດລະ ພໍ່ກໍໄປສົ່ງ ພໍ່ກໍໄປລະ ລົດອອກຕອນທ່ຽວ 8 ໂມງເຄິ່ງນີ້ແຫຼະ. ແລ້ວກໍຄືອັນນີ້ເປັນຕະຫຼາດໃໝ່. ໂອ້ ກິກຂຶ້ນລົດເມື່ອກີ້ ກິກເກືອບຫາກແຕກນີ້ ນີ້ກິກໄດ້ເມືອນຳລົດຄັນນີ້. ເຮີ້ຍ ທາງນອກໂຄດສົດໃສ ຂ້າງໃນແມ່ງ ໂອ້ຍ ເຈັບປວດຫາຂຶ້ນໄປເມື່ອກີ້ນີ້ນະທຸກຄົນ ຊ້ຳໃນເລີຍ. ແບບທາງເໜືອມັນປະຫຼັກນິດໆ ທາງນອກນີ້ງາມຢູ່ເດ້. ປະມານ 8 ໂມງເຄິ່ງ ແລ້ວເຮົາກໍຊິໄດ້ອອກເດີນທາງໄປນະຄອນຫຼວງວຽງຈັນ ແລ້ວກໍເດີນທາງຕອນປະມານ ສັກປະມານ 3 ໂມງແລງ ກໍຊິໄດ້ອອກເດີນທາງອີກ. ໂອ້ຍ ຮອດພຸ້ນກໍຊິປະມານ 1 ໂມງນີ້ແຫຼະທຸກຄົນ. ນີ້ກໍຊິເປັນປະມານນີ້. ຢາກໄປຊື້ໝວກມາໃສ່ຢູ່ເດ້ ເພາະວ່າສົງການມັນຮ້ອນ ກິກຊິໄປຫຼິ້ນຢູ່ຫາດຊີ້ນະ. ໄປ ຖ້າເບິ່ງອັນວິວຂ້າງທາງວ່າຊິເປັນແນວໃດ ວ່າທາງຊິໂຫດກ່ອນເກົ່າ ຫຼືວ່າຊິດີກ່ອນເກົ່າ ຫຼືທຳມະດາຄືເກົ່າ. ນີ້ທຸກຄົນ ຕອນນີ້ລົດກຳລັງອອກແລ້ວນີ້. ບາຍບາຍນ້ອງຊັນ ປາຍທາງຍັງອີກໄກ. ນັ້ນແຫຼະ ຍັງຄິດວ່າລົດຊິລອດຢູ່ບໍ່ນີ້. ໂອ້ ໝາກຍົມ ນີ້ ນີ້ເຮົາກັບນຳກັນ. ທີແລກຄິດວ່າຊິມາຄົນດຽວ ຄິດວ່າຊິເຫງົາ ຄິດວ່າຊິໄດ້ນັ່ງຄົນດຽວ ບໍ່ແມ່ນນັ່ງຫຼັງ. ຄິດວ່າຊິມີແຕ່ອັນໄອ້ດ້າກັບໄອ້ຈິມຊິກັບ ເອົາໄປເອົາມາ ເອົ້າ ຜູ້ເດີວ່າເສື້ອ ເຕັມເລີຍ. ແລ້ວກະຕອນນີ້ກຳລັງຂີ່ລົດອອກໄປ ລົດຊິລອດບໍ່ວະ ເບິ່ງກັນ. ນີ້ຕອນນີ້ກຳລັງຂຶ້ນພູ ວິວງາມເນາະ ຝົນຕົກເຊິ່ງແລ້ວມັນຂຽວນະເນາະ. ມັກຕອນແບບຝົນຕົກຫາແລ້ວໃໝ່ໆ ມັນເປັນບັນຍາກາດງາມ ໆ. ເຮົາໄປເທື່ອນີ້ນີ້ມ່ວນເດ້ ເພາະວ່າແບບວ່າຂີ້ຝຸ່ນມັນບໍ່ຫຼາຍ ເພາະວ່າຝົນຫາກະຕົກ ແລ້ວນັ້ນເນາະ ຈົນແດງ ຫົວຈົນແດງ. ກິກລະແມ່ນຂຶ້ນລົດປຶບນີ້ລະແມ່ນຫຼັບເດ້ທຸກຄົນ. ຜູ້ບ່າວຂັບລົດຊິງດາ. ຮອດບໍ່ວະ? ປ້ານີ້ທຸກຄົນ ທາງກ້ອງຫັ້ນເປັນເມືອງອອງຊານ ເຫັນບໍ່ນີ້? ນັ້ນ ລ້ຽວໄປນີ້ ກວ້າງຮອດພຸ້ນ ມັນຍາວ ເນາະ ມັນຍາວເນາະ ມັນຍາວ ມັນບໍ່ເຮັດເປັນໝູ່ບ້ານກວ້າງໆເຕັມພື້ນທີ່ເນາະ ມັນຍາວ ເອົາຄົນມາໄດ້ຊິຫຼາຍປານໃດ ມັນຍາວໄປຕາມທາງເນາະ ເຮັດກວ້າງ ເຂົ້າສູ່ທາງລູກລັງແລ້ວບັດນີ້ ມີຂີ້ຝຸ່ນເດີ ບໍ່ຄ່ອຍມີລົດແຫ່ແລ້ວເນາະ ແບບນີ້ເນາະ ໄດ້ຄິດວ່າສົງໄສໜ້າຊິແມ່ນເຂົາເຈົ້າພັກປີໃໝ່ເນາະ. ຂີ້ຝຸ່ນ ເຂົ້າສູ່ທາງລູກລັງ ຢູ່ຂ້າງທາງ ຄົນງາມໆກໍ ແຕ່ວ່າຢູ່ໃນກ້ອງມັນ ບໍ່ງາມ ແສງກ້ອງ ໂອ້ ຕົ້ນໄມ້ບັກງາມໆ ບັກສູງໆ ປານນັ້ນຖືກໄຟເຜົາກໍຍັງບໍ່ຕາຍເນາະ. ໂອ້ ປ່າ ປ່າ ທຸກຄົນ ລົດຕິດທາງ ອ້າວ ມົວແທ້ວະ ນີ້ ລົດຕິດ ເຂົາເຈົ້າແປງທາງ ມາເບິ່ງຈັກໂມງຊິຮອດນີ້ ຖ້າມັນຕິດດົນກະດົນ ອ້າວ ຊິມີຈັກດ່ານເນາະ ມີໄຟແດງໄດ້ປານນີ້ ແດງແທ້ ແມ່ນລັດຢູ່ທາງແດງເລີຍ. ນີ້ທຸກຄົນ ຕອນນີ້ກິກຮອດບ້ານຫ້ວຍເລິກລະ ແລ້ວກໍຄືອັນນີ້ມັນເປັນໝູ່ບ້ານແລກທີ່ມີບ້ານ ເພາະວ່າເຮົາຜ່ານມາຫັ້ນມີແຕ່ປ່າ ອັນນີ້ເປັນບ້ານແລກເລີຍ. ໂອ້ຍ ຫຼັບຫາຕື່ນທຸກຄົນ ບ່ອນຖ່າຍຍ່າງກິກຫຼັບເລີຍຫັ້ນ ບໍ່ໄດ້ຖ່າຍຄລິບຊ້ຳ ຫາກະຕື່ນເມື່ອກີ້ນີ້ ແລ້ວກໍມາຖ່າຍວິວຂ້າງທາງ ທາງບ້ານຫ້ວຍເລິກນີ້ທຸກຄົນ. ກິກກິນຢາອັນນ້ຳຮາກໃສ່ລະຫຼັບດີໆ. ອັນນີ້ກໍຊິເປັນຂົວຫ້ວຍເລິກທຸກຄົນ ຕື່ນລະ ຕອນນັ້ນມັນຊິເລິກໆເດ້. ຕອນນ້ຳຂຶ້ນນັ້ນເຂົາເຈົ້າມາອາບເນາະ ນ້ຳຊິເຢັນ. ແລະ ອັນນີ້ກໍຄືໝູ່ບ້ານອີກໝູ່ບ້ານໜຶ່ງ ບໍ່ຮູ້ຊາບຊື່ເໝືອນກັນ. ເຮົາຢູ່ໃນປ່ານີ້ເປັນເວລາຕອນນີ້ຈັກໂມງແລ້ວ? 9 ໂມງ 54 10 ໂມງຫຍັງ. ເຮົາຢູ່ໃນປ່າເປັນເວລາປະມານ 1 ຊົ່ວໂມງເຄິ່ງ ຊົ່ວໂມງກັບ 1 ຊົ່ວໂມງເຄິ່ງທຸກຄົນ. ແລ້ວເຮົາກໍເວັດປ່າມາ ແລ້ວກໍໄປນະຄອນຫຼວງວຽງຈັນຕໍ່ ກໍຊິດົນໜ້ອຍໜຶ່ງບັດນີ້ນະ. ຖ້າທາງຍ່າງນີ້ແຮງດົນ ແຕ່ວ່າບັດນີ້ເຂົາເຈົ້າເຮັດທາງໃໝ່ແລ້ວມັນງາມລະ ກໍຊິປະມານ 3 ຊົ່ວໂມງ 2-3 ຊົ່ວໂມງນີ້ແຫຼະ ຈຶ່ງຮອດນະຄອນຫຼວງ. ນີ້ ໄປດຽວຮອດ ກໍໃກ້ໆຫັ້ນແຫຼະ ລະບັດນີ້ມາເບິ່ງກັນທຸກຄົນ ມາເບິ່ງຕອນຕໍ່ໄປກັນບັດນີ້ນະ. ໄປເບິ່ງຖ່າຍຫົນທາງງາມໆໃຫ້ພີ່ໆ FC ເບິ່ງ. ແຕ່ວ່າອັນນີ້ຫົນທາງກໍໂອເຄແລ້ວເນາະ ດາເນາະ ມັນແປງເລີດແລ້ວເນາະ ຫົນທາງງາມເນາະ. ອັນນີ້ຫົນທາງງາມເລີຍ ເປັນປະຫວັດ. ໄປ ເຮົາຂີ່ໄປຕໍ່ທຸກຄົນບັດນີ້ນະ. ນີ້ທຸກຄົນ ຕອນນີ້ອອກມາຮອດທາງໃຫຍ່ແລ້ວ ອອກມາຈາກຫ້ອງ ນັກຮຽນກັນເຕັມເລີຍນີ້. ທາງງາມໆ ຕົວປານນີ້ນະ ມັນລຽນ ທາງງາມເນາະ ດ້ານບ້ານ ທາງບ້ານເພິ່ນນະ ບ້ານໃນບ້ານເຮົາຊິເປັນ ມັນເປັນອັນ ເຂົາເຈົ້າຕິດໄຟແສງສີເຊີ ຕອນກາງຄືນນີ້ງາມສຸດຍອດເລີຍແຫຼະ. ໄປ ໄປກັນຕໍ່ທຸກຄົນ ຍັງອີກໄກກວ່າຊິຮອດ. ທຸກຄົນ ຕອນນີ້ເຮົາຮອດຫຼັກ 21 ທຸກຄົນ ກໍຄື ອັນ ລົດຕິດແຮງຢູ່ຫຼັກ 21 ນີ້ນະ ຂະໜາດວ່າຍັງບໍ່ຮອດຕົວເມືອງ ຕົວນະຄອນຫຼວງວຽງຈັນແທ້ໆ ແລ້ວຍັງຕິດຂະໜາດນີ້. ອຸ້ຍ ເຈັບຄໍ ບິວຕີ້ເສີມສວຍ. ຮ້ອນໆ ນີ້ແຫຼະ ເສີມສວຍ. ໂອ້ ກ້ວຍ ເອົາໄປໜ້ອຍໜຶ່ງເນາະ. ເຮົາລົງໄປເອົາຈັກອັນບໍ່? ເອົາສອງອັນໄວ້ໃຫ້ເຮົາເລີຍ. ໄປທຸກຄົນ ດຽວເຮົາຮອດພຸ້ນແລ້ວເຮົາຈຶ່ງຊິຖ່າຍຕໍ່ອີກເດີທຸກຄົນ ປະມານຮອດຄິວລົດພຸ້ນແຫຼະ. ຮ້ອນກະຮ້ອນ ນີ້ ອັນນີ້ເອື້ອຍກະຮອດເຮືອນອາເອື້ອຍກ່ອນ ຊິຮອດແລ້ວດ້າ ໃກ້ຊິໄດ້ແຍກກັນແລ້ວເຮົາ. ຫຼັກ 21 ບາຍບາຍ ໄດ້ແຍກກັນແລ້ວບັດນີ້. ຂີ້ຄ້ານຍ່າງໄປເດີ ແມ່ນບໍ່? ແມ່ນແລ້ວເນາະ. ນີ້ທຸກຄົນ ຕອນນີ້ກິກຮອດຫຼັກ 16 ແລ້ວທຸກຄົນ. ນີ້ ເຂົ້າທາງລັດຕົວນີ້. ວ້າວ ອັນນີ້ເປັນເສັ້ນທາງຂອງນະຄອນຫຼວງວຽງຈັນເດີທຸກຄົນ. ຕອນນີ້ກິກມາຮອດນະຄອນຫຼວງວຽງຈັນລະ ສັກປະມານອີກຈັກໜ້ອຍກໍໜ້າຈະຮອດລະ. ໄປກັນຕໍ່ ມີຂົວນຳ ຂົວເທິງລາງລົດໄຟທຸກຄົນ. ຕອນນີ້ນ້ອງກຳລັງຊິຮອດອັນທີ່ນ້ອງພັກລະ. ອັນນີ້ແມ່ນລາງລົດໄຟລາວຈີນ. ດຽວກິກເບິ່ງເສັ້ນທາງກ່ອນເດີ ດຽວຮອດເຮືອນບ່າວກິກແລ້ວກິກຈຶ່ງຊິຖ່າຍຕໍ່ໃຫ້ພີ່ໆ FC ເບິ່ງ. ນີ້ທຸກຄົນ ຕອນນີ້ກິກມາຮອດນະຄອນຫຼວງວຽງຈັນແລ້ວ ແລ້ວກະຮອດເຮືອນອາວລົດແລ້ວ ແຕ່ວ່າບໍ່ແມ່ນເຮືອນ ເປັນໂຮງຮຽນເພິ່ນທຸກຄົນ. ແລ້ວກະຄືປະມານມື້ອື່ນເຮົາຊິໄດ້ອອກເດີນທາງເນາະທຸກຄົນເນາະ ເດີນທາງໄປທາງພຸ້ນແຫຼະ ທາງທີ່ກິກມາພຸ້ນແຫຼະ. ດຽວຄລິບນີ້ນ້ອງກຸກກິກໄປກ່ອນທຸກຄົນ ເຈີກັນໃນຄລິບໜ້າເດີ ວ່າກິກຈະພາພີ່ໆ FC ໄປໃສ. ດຽວຄລິບນີ້ຈົບໄວ້ພຽງສ່ຳນີ້ ຢູ່ທີ່ນະຄອນຫຼວງວຽງຈັນ ຮ້ອນໆ. ດຽວຄລິບນີ້ນ້ອງໄປກ່ອນ ບາຍບາຍ.